ອ້ ລອງ ລອງ ເດີ ໂດຍ ໂດຍ ຂອງປ້າຫວາ? ໂດຍ ຂອງປ້າບໍ່? ໂດຍ ລາວກໍພໍເຮັດ ມາກິນຂ້າວດຶກ ມາເອີ້ນ FC ກິນເຂົ້າ ເອີ້ນ FC ກິນເຂົ້ານຳເດ້ ໂດຍ ມາກິນເຂົ້າ ນ້ຳນີ້ອ້າຍບໍ່ກິນເດ້ ບໍ່ກິນຫວາ? ບໍ່ກິນ ເອົາ ນ້ຳປາມຶງກໍໄດ້ ເອົາ ອ້າຍບໍ່ລຶ້ງເດ້ ຂອງລາວເດ້ ຄັນບໍ່ມີນ້ຳເລີຍ ກິນບໍ່ໄດ້ຕິ? ກິນເຂົ້າກັບແຈ່ວ ຫີນນີ້ແມ່ນເຄິ່ງລົດ ໂດຍ ລົດໜຶ່ງແມ່ນ 800,000 ຕິ 850,000 ເດ້ ຄັນເຂົາມາສົ່ງໄກນີ້ກໍ ເຂົາໄລ່ລາຄາໜຶ່ງ 850,000 ກີບເນາະ ລວມທັງໝົດນີ້ແມ່ນ ມື້ນີ້ແມ່ນ 3,064,000 ກີບ ພີ່ນ້ອງເນາະ ແຕ່ກໍຍັງບໍ່ທັນໄດ້ທໍ່ເທື່ອ ນີ້ກໍຍົກໄດ້ບໍ່? ຮະ ນ້ອງລາ ເອົາສອງກ້ອນແລ້ວຫວານ້ອງລາ? ກ້ອນດຽວກໍໄດ້ ນ້ອງລາ ໂອ້. ເຮົາມາເຊີໄພຣສ໌ນ້ອງລາພີ່ນ້ອງເນາະ ນ້ອງລາຍັງບໍ່ທັນເລີກໂຮງຮຽນເທື່ອ ຕອນນີ້ກໍເປັນເວລາສວຍໆຈັກໜ່ອຍເນາະ 10 ໂມງ 11 ໂມງ ແຕ່ນ້ອງລາຍັງບໍ່ທັນເລີກໂຮງຮຽນເທື່ອ ບ່າວນຶກໃຫ້ເຂົາເຈົ້າສົ່ງປູນ ແລ້ວກະຊາຍ ກໍມີຫີນແດ່ ສັງກະສີເນາະ ຕອນນີ້ຍັງອັນທໍ່ກັບເສົາປູນພີ່ນ້ອງເນາະ ຈັກໜ້ອຍຂ້ອຍຈະມາສົ່ງອີກເນາະ ເຮັດຫ້ອງນ້ຳໃຫ້ນ້ອງລາ ໂອ້ ລອງ ລອງ ໂດຍ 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 ເອົາຫີນລົງກ່ອນ ຈຶ່ງເອົາຊາຍລົງພີ່ນ້ອງ ເອົາຊາຍລົງເລີຍບັດນີ້ ຫີນນີ້ເຄິ່ງລົດພີ່ນ້ອງເນາະ ບັກຫຼາຍ ຊາຍແມ່ນລົດໜຶ່ງເນາະ ລົດລະ 850,000 ກີບ. ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເໝືອນເຄີຍ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງຫຼ້າເນາະ ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີ. ມື້ນີ້ກະເພິ່ນຕ່າງອຸປະກອນກໍ່ສ້າງເນາະ ຊິເຮັດຫ້ອງນ້ຳໃຫ້ນ້ອງຫຼ້າເນາະ. ມື້ນີ້ແບບມາເຊີໄພຣສ໌ນ້ອງຫຼ້າ ບໍ່ໄດ້ບອກນ້ອງຫຼ້າຈັກຄຳ ບໍ່ໄດ້ໂທຫາ ບໍ່ໄດ້ແຊັດຫານ້ອງຫຼ້າເລີຍມື້ນີ້ພີ່ນ້ອງເນາະ ມາແບບເຊີໄພຣສ໌ນະ. ມື້ກີ້ຕອນເອົາຫີນເອົາຊາຍມາກະ ພໍ່ນ້ອງຫຼ້າຈົນງົງພີ່ນ້ອງເນາະ ງົງຢູ່ ເອົ້າ ແມ່ນຫຍັງວະ ແມ່ນຫຍັງ ແຕ່ນ້ອງຫຼ້າຍັງບໍ່ທັນເລີກໂຮງຮຽນເທື່ອ. ຕອນນີ້ກໍເວລາ 11 ໂມງ 11 ໂມງປາຍແລ້ວ ປະມານ 11 ໂມງເຄິ່ງນີ້ແຫຼະ 11 ໂມງເຄິ່ງນີ້ແຫຼະ ອັນນ້ອງຫຼ້າເລີກໂຮງຮຽນເນາະ. ບາງທີຕອນນີ້ກໍກຳລັງເລີກໂຮງຮຽນແລ້ວ ແຕ່ວ່າຍັງບໍ່ທັນມາຮອດເຮືອນເທື່ອ ກຳລັງຍ່າງມາ. ມື້ນີ້ກໍຝົນຕົກແດ່ເນາະ ຝົນຕົກພີ່ນ້ອງເບິ່ງ ຫັນກ້ອງໄປພຸ້ນ ເບິ່ງຝົນຕົກ ໂອ້ ເນາະ ເນາະ ຝົນຕົກ. ສະບາຍດີນ້ອງຊົງ ສະບາຍດີ ໂດຍ. ເອົາ ລ້າງຖ້ວຍມາບໍ່? ໂອ້ ໝັ່ນຂະຫຍັນແທ້. ກະມີຜູ້ໃຫຍ່ເພິ່ນຢູ່ທາງອາເມລິກາພີ່ນ້ອງເນາະ ຝາກເງິນມາໃຫ້ຊື້ອຸປະກອນເຮັດຫ້ອງນ້ຳໃຫ້ນ້ອງຫຼ້າເລີຍພີ່ນ້ອງເນາະ. ໂອ້ ສະບາຍດີ ພໍ່ນ້ອງຫຼ້າ ສະບາຍດີ. ໂດຍ ຜູ້ໃຫຍ່ເພິ່ນຢູ່ທາງອາເມລິກາ ຊ່ວຍເຫຼືອນ້ອງຫຼ້າເຮັດຫ້ອງນ້ຳ. ໂດຍ ໂດຍ ແມ່ເດ້ ໄປຫຍັງ? ໂອ້ ກໍຊິໝົດໄປຫຼາຍເຕີບໂອເນາະ ເງິນເນາະ. ໂອ້ ຫຼາຍ ຫຼາຍເຕີບ ຫຼາຍເຕີບບໍ່? ຊື້ປູນກໍ່ຫັ້ນຫ້າເປົາພີ່ນ້ອງເນາະ ປູນເທນັ້ນກໍສາມເປົາ ໜ້າຈະພໍຢູ່. ສັງກະສີນີ້ແມ່ນເອົາເຈັດແຜ່ນພີ່ນ້ອງເນາະ ຫົກແຜ່ນ ແຕ່ວ່າໄດ້ຕັດອີກຫັ້ນນະ ຢ້ານໄດ້ຕັດອີກ ບາງທີກໍບໍ່ໄດ້ຕັດ ມັນກໍຍາວຢູ່ພີ່ນ້ອງ 12 ຟຸດອັນນີ້ນະ 3 ແມັດປາຍ. ຍັງອິດ ເພິ່ນກຳລັງໄປຕາງມາພີ່ນ້ອງເນາະ. ຈ້າງເຂົາຕາງເອົາຕິ. ແມ່ນ ເຂົາບໍ່ມີລົດສົ່ງນະ. ອັນນີ້ຄ່າລົດ ອັນນີ້ລົດ ແຕ່ຄ່າລົດແຕ່ 350,000. ຫືມ? ຄ່າລົດ 350,000 ນະ. ຄ່າລົດຊື່ໆ ຄ່າລົດຕາງອິດ 350,000. ພໍດີເພິ່ນບໍ່ມີລົດ ກໍເລີຍຢືມລົດເຂົາເຈົ້າ ຜູ້ທີ່ອັນເອົາປູນ ເອົາຊາຍ ເອົາຫີນມານີ້ພີ່ນ້ອງເນາະ. ລົດອັນຜູ້ທີ່ເຮັດອິດຫັ້ນນະ ບໍ່ມີເນາະ. ກໍເລີຍເຊົ່າລົດອັນຜູ້ທີ່ຕາງປູນ ຕາງຊາຍ ຕາງຫີນນີ້ໃຫ້. ເຊົ່າລົດຜູ້ນີ້ເນາະ. ຄ່າລົດ 350,000 ວ່າຊັ້ນພີ່ນ້ອງ. ແພງຢູ່ເດ້. ກະຍັງທໍ່ກັບເສົາ ເອົາເສົາປູນ ບໍ່ເຫັນເຂົາເຈົ້າໂທມາເທື່ອ. ຖ້າໃຫ້ເຂົາໂທມາແລ້ວກະອັນນັ້ນ ເມື່ອກີ້ບໍ່ເຫັນຫົວໜ້າ ເຫັນແຕ່ອັນຜູ້ທີ່ມາເຮັດໃຫ້ເຂົາເຈົ້າຫັ້ນຊື່ໆ. ຫົວໜ້າໄປວຽກພີ່ນ້ອງເນາະ. ບໍ່ໄດ້ຖາມວ່າລາຄາມັນສ່ຳໃດຫັ້ນນະ. ເສົາປູນປະມານ 200,000 ປາຍນີ້ລະ ເສົາໜຶ່ງພີ່ນ້ອງເນາະ. ສີ່ຕົ້ນກໍປະມານລ້ານປາຍນີ້ລະ. ໂອເຄ ດຽວເຮົາຖ້ານ້ອງຫຼ້າມາກ່ອນພີ່ນ້ອງເນາະ. ນ້ອງຫຼ້າກຳລັງຍ່າງມາຈາກໂຮງຮຽນເນາະ ຍັງບໍ່ຮອດເຮືອນເທື່ອ. ອໍ ນ້ອງຫຼ້າ ສະບາຍດີ. ມື້ນີ້ເຊີໄພຣສ໌ນ້ອງຫຼ້າ ອ້າຍບໍ່ໄດ້ໂທຫາເລີຍ ບໍ່ໄດ້ແຊັດຫາ. ເອົາອຸປະກອນເຮັດຫ້ອງນ້ຳໃຫ້ນ້ອງຫຼ້າມາ ແຕ່ຍັງບໍ່ທັນຄົບເທື່ອ. ສະບາຍດີຫຼ້າ. ຄືບໍ່ກາງຄັນຮົ່ມຊັ້ນ? ຊິເຂົ້າເຮືອນແລ້ວ. ນີ້ ຊຸດນັກຮຽນຂອງນ້ອງຫຼ້າ ໄປປ່ຽນເຄື່ອງກ່ອນກໍໄດ້ນະ ຫຼືວ່າບໍ່ປ່ຽນເລີຍ? ຊິໄປໂຮງຮຽນຕື່ມເລີຍເນາະ ແມ່ນບໍ່? ໂດຍ ໂດຍ ໂອເຄ ໄປເຄື່ອງກ່ອນກໍໄດ້. ໂອ້ ຝົນຕົກພີ່ນ້ອງເນາະ. ບ່າວນຶກກໍບໍ່ຄ່ອຍສະບາຍປານໃດ ເປັນຫວັດເປັນໄອ. ກິນຢາມາສາມສີ່ຄາບແລ້ວ ຍັງບໍ່ດີເທື່ອພີ່ນ້ອງເນາະ. ນີ້ ຝົນຕົກໃສ່ຫີນໃສ່ຊາຍໝົດແລ້ວ. ນ້ອງຊົງໄປຫຍັງມາ? ຮະ? ໄປນຳເອື້ອຍຫວາ? ຮະ? ມື້ເຊົ້ານີ້ກໍຝົນຕົກພີ່ນ້ອງເນາະ ຕອນເຊົ້ານີ້ກໍຕົກໜ້ອຍໜຶ່ງ ຕົກສ່ຳນີ້ແຫຼະ. ແລ້ວຕອນທ່ຽງນີ້ກໍຕົກອີກ. ນີ້ ຢູ່ນີ້ນີ້. ຮະ? ຕິໄດ້ວ່າ ບໍ່ໄດ້ເປັນຫວັດ. ບໍ່ໄດ້ເປັນຫວັດພີ່ນ້ອງເນາະ. ບໍ່ສະບາຍ ບໍ່ສະບາຍດີ. ບໍ່ແມ່ນເປັນໄຂ້. ນີ້ເບິ່ງໜ້າເກົ່າ. ກະຕອນນີ້ກໍວິນຫົວໜ້ອຍໜຶ່ງແດ່ພີ່ນ້ອງເນາະ. ວິນຫົວຢູ່ນະ. ມາແລ້ວຕິລົດນະ ລົດອິດນະ. ບໍ່ແມ່ນນະ. ເອົາໄວ້ປານນີ້ຕິ. ຮະ? ເວລາປ່ຽນເຄື່ອງ. ນ້ອງຫຼ້າກໍເລີກຮຽນມາ. ເອົາ ມື້ເຊົ້ານີ້ຮຽນວິຊາຫຍັງ? ມື້ເຊົ້ານີ້ຮຽນຄະນິດສາດ. ໄດ້ບໍ່? ກວດກາບໍ່? ກວດ. ບໍ່ຕ້ອງຢູ່ໝໍອ້າຍນຶກເດີ ອ້າຍນຶກເປັນຫວັດເປັນໄອ ໄດ້ຕິດແປດເດີ ຕິດຕໍ່ກັນເດີ. ເປັນຄືກັນ. ເປັນຄືກັນຫວາ? ໂດຍ. ຟັງສຽງອ້າຍກໍຮູ້ແລ້ວນະ ຕັນດັງຢູ່ພີ່ນ້ອງເນາະ. ນ້ອງຫຼ້າຫາກໍເລີກຮຽນພີ່ນ້ອງເນາະ. ມື້ນີ້ບ່າວນຶກບໍ່ໄດ້ແຊັດ ບໍ່ໄດ້ໂທຫານ້ອງຫຼ້າ ແບບເຊີໄພຣສ໌ນ້ອງຫຼ້າ. ເອົາອຸປະກອນເຮັດຫ້ອງນ້ຳໃຫ້ນ້ອງຫຼ້າເນາະ. ເອົາສັງກະສີ ເອົາອັນປູນຊາຍຫີນມາແລ້ວ ຍັງທໍ່ກັບອັນເສົາປູນ. ໂດຍ. ເຂົາກຳລັງຕາງມາ ອິດເດ້ ໃຫ້ເຂົາຕາງອິດມາກ່ອນ. ໂດຍ. ຜູ້ໃຫຍ່ເພິ່ນຢູ່ທາງອາເມລິກາ. ແຕ່ເພິ່ນບໍ່ໃຫ້ອອກບອກຊື່ເທື່ອ. ໂດຍ. ຝົນຕົກເລີຍເນາະ. ແມ່ນ ຝົນຕົກ. ລະວັງເຈັບຫົວເດ້. ຝົນຕົກເລີຍ ນ້ອງຫຼ້າກໍເລີຍບອກໃຫ້ເຂົາສົ່ງມາ. ຜູ້ໃດສົ່ງມາກິນນະ? ຮະ? ຮຽນນຳກັນນັ້ນແຫຼະ. ເພື່ອນຮຽນນຳກັນ. ອໍ ຢູ່ຫ້ອງດຽວກັນຫວາ? ໂດຍ. ເຫັນຢູ່ ຄືແມ່ນຜູ້ບ່າວ. ບໍ່. ຜູ້ບ່າວເຂົາຕິ? ບໍ່ແມ່ນຜູ້ບ່າວເຂົາ. ລະວັງມັນຖືກຝົນເດ້ ມັນແຂງເດ້ນ້ອງຫຼ້າ. ໂອ້. ຝົນຕົກເນາະ. ໂດຍ. ມື້ເຊົ້ານີ້ຕົກບໍ່? ມື້ເຊົ້ານະບໍ່ ຕອນບ່າຍບໍ່ຕົກ. ຕົກປະມານ 9 ໂມງ 10 ໂມງນີ້ ນະ. ຈະຄ່ອຍຈະຕົກຊື່ໆ. ຕອນຢູ່ບ້ານພຸ້ນກໍຕົກ ຕອນເຊົ້າກໍຕົກໜ້ອຍໜຶ່ງ. ຕອນນີ້ ຕົກສ່ຳນີ້ແຫຼະ. ໂດຍ. ບໍ່ແຮງສ່ຳນີ້ຊ້ຳນະ. ແລ້ວຕອນທ່ຽງນີ້ຕົກພີ່ນ້ອງເນາະ ຕົກແຮງກວ່າຕອນເຊົ້າໆ. ນ້ອງລາຢາກເຂົ້າແລ້ວບໍ່? ຢາກແດ່ ຢາກແດ່. ໂດຍ. ໃຫ້ມາຕອນຈັກໂມງກະ? ມາຕອນ 10 ໂມງ. 10 ໂມງ. 9 ໂມງ. ໄປເລາະຊອກ ໄປເລາະຊອກອັນບ່ອນເຂົາເຈົ້າຂາຍອິດ ແມ່ນຫຍັງ ໄປຖາມເຂົາ. ຮະ? ໂອ້ ມື້ນີ້ເຂົາມີງານດອງແມ່ນບໍ່? ແມ່ນ ມີ. ເຂົາຈັດຢູ່ຫ້ອງການ. ເຂົາຈັດຢູ່ຫ້ອງການນີ້ຫວາ? ໂດຍ ແມ່ນ. ມັນເດີ່ນກວ້າງເດ້ເນາະ. ແມ່ນ ເດີ່ນກວ້າງ. ນ້ອງລາບໍ່ໄປບໍ່ ງານດອງນະ? ບໍ່. ບໍ່ໄປ. ເຂົາບໍ່ເຊີນວ່າຈັ່ງໃດ? ເຂົາບໍ່ເອົາ ບໍ່ເຊີນນັ້ນບໍ່? ບໍ່ ບໍ່ເອົາ. ແລ້ວເຂົາໄດ້ເຊີນເຮົາໄປບໍ່? ເຊີນ. ມື້ວານເຂົາກໍມາເວົ້າ. ເຂົາມາບອກແມ່ນບໍ່? ໂດຍ ບອກໃຫ້ໄປ ແຕ່ວ່າບໍ່ໄປ. ນ້ອງລາບໍ່ໄປ? ບໍ່ ນ້ອງລາເຂົ້າຮຽນຢູ່. ບໍ່ ມື້ແລງໄປບໍ່? ບໍ່ໄປເດ້ ອາຍ. ອາຍ. ໂດຍ. ພໍ່ນ້ອງລາເຮັດຫຍັງກິນ? ຈັກ ບໍ່ໄດ້ເບິ່ງເລີຍ. ນັ້ນລະ ຫາເບິ່ງຮຽນມາບໍ່ໄດ້ເບິ່ງ. ໄປເບິ່ງດູ. ໂດຍ. ມາ ເປີດໄຟໄດ້ບໍ່? ນັ່ງໄໝ? ໂດຍ. ປາດໂທ້ ສະບາຍດີແມ່. ສະບາຍດີ. ໂດຍ ສະບາຍດີພໍ່. ໂດຍ. ພໍ່ເຮັດຫຍັງກິນຄືໝໍ້ໃຫຍ່ແທ້? ໝໍ້ໃຫຍ່ອະລັງການງານສ້າງແທ້. ພໍ່ພັກ ອັນໃສ່ຊີ້ນໝູແມ່ນບໍ່? ແມ່ນ. ແກະຢູ່. ມື້ກີ້ນີ້ອ້າຍກິນເຂົ້າຢູ່ອັນນັ້ນ ຢູ່ອັນເຮືອນປ້າໂພພຸ້ນ ກິນເຂົ້າປຽກ. ຕົວນີ້ລະແຈ້ງເຈົ້າໜ້າລະ ອ້າຍກິນນ້ຳເລີຍ. ຮະ? ຈັ່ງໃດ? ກິນນ້ຳ. ກິນນ້ຳບໍ່? ໃຫ້ກິນນ້ຳບໍ່? ໃຫ້. ນ້ອງລາບໍ່ໃຫ້ກິນຕິ? ໃຫ້. ຝົນຕົກນີ້ເຂົາຊິສົ່ງອັນນັ້ນໄດ້ຢູ່ບໍ່ເນາະ? ໄດ້. ຈ້າ ຈ້າ ນະ. ນ້ອງລາຊິເຮັດຫ້ອງນ້ຳເອງກໍແມ່ນບໍ່? ໂດຍ ບໍ່ໃຫ້ອາຍ ຊ່ວຍເຮັດແດ່. ອາຍກໍເຮັດໄດ້ເນາະ. ໃຊ່. ບໍ່ຮູ້ວ່າຍັງໂຕໃດ ແລ້ວນ້ອງລາບອກນະ ຄັນເວລາເຮັດແລ້ວມັນຍັງອັນໃດຂາດອັນໃດຫັ້ນນະ. ໂດຍ. ເປັນໂພສອັນນັ້ນ ໂພສວມມັນຍັງອາກາເຊັງ. ມັນມີຫຼາຍລາຄາ. ເອົາລາຄາເບົາໆກ່ອນ. ໂດຍ. ລາຄາອັນນັ້ນມັນມີຮອດ 7-8 ແສນພຸ້ນ. ເອົາລາຄາ 2 ແສນປາຍກ່ອນ. ໂດຍ. ເປັນຫ້ອງນ້ຳທຳມະດາ. ກໍຄົວຫຼາຍແຮງເນາະ. ເມື່ອກີ້ຜູ້ບ່າວເດ້ມາສົ່ງອັນນັ້ນ ມາສົ່ງປູນ ສົ່ງຊາຍ ສົ່ງຫີນນະ. ຜູ້ບ່າວເມືອງພຽງນະ. ຜູ້ບ່າວເມືອງພຽງ ສາມຄົນພຸ້ນ ໂຊເຟີລົດ. ມື້ອື່ນກໍຄັນຝົນບໍ່ຕົກກໍໃຫ້ອ້າຍຫັ້ນ ຄັນເຂົາບໍ່ມີວຽກ ເຂົາບໍ່ໄປຫຍັງບໍ່? ມື້ອື່ນນະ ຈັກ ອ້າຍຂ້ອຍກໍໄປເລາະປ່າ ຍັງບໍ່ທັນມາເທື່ອ. ເອົາ ໃຫ້ເຂົາ ໂດຍ ໄປເລາະປ່າມາກ່ອນເນາະ. ໂດຍ. ຂຸດເລີຍ ເອົາຫົກທໍ່ກ່ອນ. ໂດຍ. ນະ ມັນຈຶ່ງງາມດີ ແລ້ວ ແມ່ນ ເຮັດສອງແຖວເດີ ສອງແຖວ ສາມທໍ່ ສາມ ແມ່ນໆ ໂດຍ ແຖວລະສາມ ແລ້ວກະເຈາະ ຫົກທໍ່ຫວາ? ແມ່ນ ຫົກທໍ່ ມັນເປັນທໍ່ 80 ເບາະ ມັນຈະສູງເດ້ຫັ້ນນະ. ມັນຈະສູງ. ໂດຍ. ຈັກທໍ່ກໍດີແຫຼະ. ຊ່ວຍ ຂອບໃຈນຳຫຼາຍ. ໂດຍ. ຂຸດຢູ່ນີ້ເນາະ ເຫັນບໍ່ ນ້ອງລາເນາະ? ມັນຕັນພຸ້ນບໍ່ເນາະ? ນີ້ພີ່ນ້ອງເນາະ ນ້ອງລາຊິເຮັດຫ້ອງນ້ຳຢູ່ນີ້. ຂຸດຢູ່ນີ້ ລາວເຮັດເຮືອນມັນຢູ່ນີ້. ອະນຸຍາດພີ່ນ້ອງເນາະ ມີອັນ ເຮົາຕັກເຄື່ອງຈັກໜ່ອຍເດີ. ຂຸດຢູ່ນີ້ເນາະ. ຂຸດຢູ່ນີ້. ເອົານີ້ອອກກ່ອນກໍໄດ້. ມາເຮັດເຮືອນມັນຢູ່ນີ້. ເຮັດເຮືອນຢູ່ນີ້. ຂໍຢູ່ຫັ້ນ. ໂດຍ ໂດຍ. ຫັ້ນກໍໄດ້ເນາະ ທາງນີ້ກໍໄດ້. ໂອເຄ ມີຫີນຢູ່ບໍ່ ຂຸດນີ້ເນາະ? ມີຫີນຢູ່ບໍ່? ພໍນ້ອງລາເຂົ້າມາໃນ ມັນຝົນຕົກ ຈັກໜ່ອຍບໍ່ສະບາຍເນາະ. ອີ່ຫຼີ ເຂົ້າມາເຮືອນແມ່. ເຂົ້າມາກິນມັນ. ໄອ້ກິນມັນໄດ້ບໍ່? ເຈັບຄໍ ກິນໄດ້ຕິມັນ. ໄດ້ຢູ່. ສະບາຍດີສາວລີ. ສະບາຍດີສາວລີ. ສາວລີເປັນຕາກ້ອງພີ່ນ້ອງເນາະ. ມາກິນມັນ. ກິນມັນ ຖ່າຍມົວໆ ນີ້ແຫຼະ ມັນມົວໆ ຈັກໜ້ອຍ. ເຢັນຕິບໍ່? ນ້ອງລາເອົາມັນແກ້ວ ມັນເຜົາມາໃຫ້ກິນ. ບຸນກິນຈຽງກະຍັງອີກບໍ່ດົນເດ້ເນາະ. ໂດຍ ບໍ່ດົນແລ້ວ. ນັ່ງຕັ້ງແມ່. ຮະ? ພໍດີລ້າງແລ້ວ ຝົນຕົກເລີຍ ບໍ່ແສບ ຄ່ອຍບໍ່ແສບ. ຮະ? ເອົາມາກໍໄດ້. ລອງຊີມມັນແກ້ວນ້ອງລາ. ອັນນີ້ນ້ອງລາປູກເອງບໍ່ ຫຼືວ່າຂອງເຂົາ? ອັນນີ້ນະ ນີ້ຂອງເອື້ອຍ. ຂອງປ້າຫວາ? ໂດຍ ຂອງປ້າແມ່ນບໍ່? ໂດຍ. ເອື້ອຍ ເອື້ອຍແມ່ຫວາ? ຮະ? ເອື້ອຍ ເອື້ອຍແບບ ເອີ້ນແບບພີ່ນ້ອງເອື້ອຍ ບໍ່ແມ່ນເອື້ອຍຢູ່ນະຄອບຄົວ. ໂດຍ. ແບບຝົນຕົກແລ້ວບໍ່ຄ່ອຍຫວານເນາະ. ຫວານຢູ່. ເອື້ອຍລີກິນ. ແຊບ. ມື້ນີ້ບໍ່ມີແຮງພີ່ນ້ອງເນາະ ເປັນຫວັດເປັນໄອ ຕອນນີ້ກໍວິນຫົວຢູ່ ຄືຄົນກິນເຫຼົ້າກິນເບຍນີ້ ເມົາ ຄືເມົາຫັ້ນນະ. ໃສ່ຢາກິນອະ. ກິນແລ້ວ. ກິນແລ້ວ. ນ້ອງລາເປັນຫວັດບໍ່? ບໍ່ເປັນເດ້ ຈັ່ງຊີ້ ເປັນຫວັດ. ວ່າຈະຕົກມື້ເດ້ເນາະ. ມາພີ່ນ້ອງ ກິນມັນແກ້ວນຳກັນ. ບໍ່ຄ່ອຍຮູ້ລົດຊາດເດ້ ເພາະວ່າອ້າຍເປັນຫວັດນະ. ບໍ່ໄດ້ກິນ ມີກິ່ນອີ່ຫຍັງເໝັນຫອມ ບໍ່ຮູ້ເລີຍ. ບໍ່ໄດ້ຍິນກິ່ນຫຍັງເລີຍເນາະ. ຫາຍໃຈທາງປາກນອນກໍລຳບາກແຮງພີ່ນ້ອງ ເປັນຫວັດເປັນໄອ. ນັ່ງຍອງໆ ຢູ່. ມາ ກິນຂະໜົມລະ. ໜ້າຂວັນໃຈ. ມາ ໂອ້ຍ ປຽກເບິດເດ້. ນຸ່ງເສື້ອກັນໄປ ໜ້າຂວັນໃຈໄປຕາ. ສົ່ງນຸ່ງເສື້ອ ນຸ່ງເສື້ອໃຫ້ນ້ອງກ່ອນໄປ. ເອົາຂະໜົມມາ ຊື້ຂະໜົມຢູ່ຕະຫຼາດນີ້ມາກິນ. ບໍ່ທັນໄດ້ຊື້ອັນຈາກພຸ້ນມາ. ໂອ້ຍ ແວະມາຫຼາຍບ່ອນໂພດ ຈົນລືມຊື້ຂະໜົມໃຫ້ເດັກນ້ອຍ ໄປຊື້ຢູ່ແຄມ. ນຸ່ງເສື້ອກ່ອນເດີ ໄດ້ກິນຂະໜົມເດີ. ຜູ້ໃດເຮັດໄດ້ນະ? ອ້າຍຜູ້ໃດນະ? ເຮັດຫ້ອງນ້ຳໄດ້ນະ? ອັນນີ້ກະ ຜູ້ໃດ? ອ້າຍສາມຄົນຫັ້ນແຫຼະ ຊ່ວຍກັນເຮັດເອົາ ນະ. ໂດຍ. ບໍ່ ເຮົາຕ້ອງໄດ້ມີເຄື່ອງມືອີ່ຫຍັງຕ່າງໆໃດ໋ນ້ອງຫຼ້າ ແທກອີ່ຫຍັງ ຄອນກຣີດອີ່ຫຍັງຕ່າງໆນະ. ໄມ້ແມັດແທກ. ອັນນີ້ກະບໍ່ມີ ຕ້ອງໄດ້ຊອກເອົາ. ອັນຜົວຂອງອາເດ້ ອັນຜູ້ຢູ່ເທິງນີ້ນະ ທີ່ເຮັດເປັນຫຍັງບໍ່? ອັນນີ້ນະ ຜູ້ອັນນ້ອຍໆນະ ອັນອາພວກນ້ອງຕິ ຫຼືຈັ່ງໃດ? ຢູ່ເທິງນີ້ນະ ອາຂອງປ້າຍົງອັນນັ້ນ ປ້າຍົງອາເດ້ ຜົວຂອງອານະ. ໂດຍ ເຮັດໄດ້ຢູ່ ໄດ້ຢູ່ຕິ. ເຮົາມີອຸປະກອນຄືຊິມີຢູ່ຕິ. ໂດຍ ດຽວຊິລອງໄປຖາມເບິ່ງເນາະ ຄ່ອຍເອົາມາແທກເນາະ. ແທກດີໆ. ສະບາຍດີ ແມ່ເຖົ້າ. ເອົາເລີ່ມນ້ອຍໆກ່ອນ. ຄຳນ້ອຍໄປຍັງ? ເອົາ ໂອ້ຍ ກິນຫຼາຍຈິງຫົວນີ້. ເອົາມາຜູ້ລະຖົງກ່ອນເດີ ເບິ່ງວ່າມັນຊິພໍບໍ່. ພໍແລ້ວອາດຊິອັນນັ້ນ. ເອີ້ນນ້ອງມາເນາະ. ຊື້ຂະໜົມກຸ້ງມາ. Nhà cán chế nó. ນ້ອງຫຼ້າ ເອົາ Cán chế ạ. ຂອງນ້ອງຫຼ້ານີ້. ຂອບໃຈເດີ. ໂດຍ ໃສ່ເດັກນ້ອຍນະ ໄປໃສ່ເບິດລະ. ນ້ອງເມຍຍາວ ຈ້າງເມຍຍາວເນາະ. ເອີ້ນມາດູ ເອີ້ນໄປ ທຳອະໄລໄປ ເອີ້ນນ້ອງມາໄປ ລົງເຄື່ອງຢູ່ເດີ. ໂອ້ ຂໍອະໄພພີ່ນ້ອງ ຂໍໂທດຂໍອະໄພເດີ ບໍ່ໄດ້ໄປ ໂອ້ ບໍ່ສະບາຍ. ນ້ອງຫຼ້າກໍຄືຊິຢາກເຂົ້າຫຼາຍແລ້ວເດ້. ນ້ອງຫຼ້າກິນເຂົ້າກ່ອນ ພໍ່ກໍລ້າງມື ແມ່ນເຖົ້າເດ້ ແມ່ຍ່າເດ້. ລ້າງມືນ້ອງຫຼ້າ ນ້ອງຫຼ້າຄືຊິຢາກເຂົ້າແຮງແລ້ວແຫຼະ. ໂດຍ ຢາກເຂົ້າແລ້ວແຕ່ງກິນເລີຍ. ນຸ່ງສົ້ງກ່ອນເດີ ກິນຂະໜົມເດີ. ນຸ່ງສົ້ງກ່ອນເດີ. ແຕ່ບໍ່ນຸ່ງກໍໄດ້ ບໍ່ຕ້ອງຖ່າຍເດີ ບໍ່ຕ້ອງຖ່າຍກໍໄດ້. ເອົາ ໂອ້ ໄປແຂ່ງຄົນໃສ່ມາເນາະ. ເອົາລະ ເອົາ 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 ອັນປິດ ເອົາ ໂດຍ ນຳຜູ້ໃດ? ໂດຍ ລູກນ້ອງຫຼ້າຫຼາຍໂພດ. ເຂົ້າບໍ່ມາ ຮະ ນ້ອງຫຼ້າ ອ້າຍກິນເຂົ້າແລ້ວເດ້ນະ. ອ້າວ ອ້າຍກິນເຂົ້າແລ້ວ ແຕ່ງກິນນຳກັນ. ກິນເຂົ້າປຽກຢູ່ເຮືອນປ້າໂພເມື່ອກີ້ນີ້. ບໍ່ ໂຕນີ້ອັນລະຢ່າງກໍ ຮະ ກິນນຳກັນ ອັນລະຢ່າງ ກິນນຳກັນນີ້ກັນ ກິນນຳກັນ. ເອົາ ກິນຄຳໜຶ່ງກໍໄດ້ຊັ້ນນະ. ອ້າວ ສອງສາມຄຳເນາະ. ໂອ້ ນ້ອງຫຼ້າ ນານາແຕ່ງ ຕ້ອງຖ່າຍໝາກໂມ. ແມ່ເຮັດຫຍັງນະ? ຮະ ແມ່ນ້ອງຫຼ້າເຮັດຫຍັງ? ແມ່ຕຳແຈ່ວ ຕຳໝາກເຜັດ. ໜາວເນາະ ຜິງໄຟ. ເຂົາເຈົ້າຕີມາຫຍັງນ້ອງຫຼ້າ? ຕິງເຕິງເຕິງເຕິງພຸ້ນ. ເຂົາລົງໝາກກົງ. ລົງໝາກກົງຫວາ? ໂດຍ. ເຂົາບໍ່ສະບາຍຕິ? ໂດຍ ບໍ່ສະບາຍແລ້ວລົງໝາກກົງປົວ. ນ້ອງຫຼ້າ ມື້ນີ້ນ້ອງຫຼ້າເຮັດເມນູແຊບໆ ພີ່ນ້ອງເນາະ. ຂົ້ວຊີ້ນໝູໃສ່ກັບຜັກເນາະ. ແມ່ນ ຂົ້ວຊີ້ນໝູໃສ່ຜັກ. ເປັນຕາອະລ່ອຍຈັງເລີຍ. ນ້ອງຫຼ້າກັບພໍ່ພີ່ນ້ອງເນາະ. ນ້ອງຫຼ້າກັບພໍ່ເຮັດ. ເປັນຫວັດນີ້ ມື້ອື່ນມື້ຮືຊິດີຢູ່ບໍ່ເນາະ? ຍັງບໍ່ໄດ້ເດີນທາງໄກເທື່ອ ບໍ່ສະບາຍປານໃດ. ກິນຢາແລ້ວ ດຽວກໍດີແລ້ວ. ອໍ ເຂົາເປີດເພງດັງສະໜັ່ນ ຕຶງໆ ຕຶງໆ ໄປຈອດຫົວໃຈໄປ ຫົວໃຈລອຍໄປນຳເນາະ. ມັນສັ່ນໆ ມັນສະເທືອນຮອດພີ້ເລີຍ. ແມ່ນ. ເປີດລຳໂພງໃຫຍ່ ໂຕໃຫຍ່ໂພດ ຕຶງໆ ຕຶງໆ ຕັງ. ເຫັນບໍ່? ນັ້ນລະ ເອົານ້ຳກ່ອນ. ຮະ? ເອົານ້ຳ. ເຮົາຈະນັ່ງຢູ່ປະມານນີ້ແຫຼະ ຢູ່ນີ້ ຖ່າຍອັນນີ້ ມັນຈະແຈ້ງດີ. ປົກກະຕິເຮົາກິນເຂົ້າຢູ່ນີ້ເນາະ ແມ່ນບໍ່? ໂດຍ ແມ່ນ. ຮະ ເບິ່ງດູ ແຈ້ງບໍ່? ຫຍັບມາຕື່ມໜ້ອຍໜຶ່ງໄດ້ບໍ່? ເອີ້ນນ້ອງ ຫຍັບໄດ້. ວ່ານີ້ໜ້ອຍໜຶ່ງໄດ້ບໍ່? ໃຫ້ມັນແຈ້ງໜ້ອຍໜຶ່ງ. ອຶບ ອັນນີ້ເນາະ. ໂດຍ. ນ້ອງຫຼ້າລອງນັ່ງເບິ່ງດູ ອ້າຍເບິ່ງດູມັນໄດ້ບໍ່? ໄດ້ຢູ່. ມາ ນ້ອງຊົງ ມີຈັກຄົນນະ? ມາກິນນຳກັນໝົດເດ້ ມັນຈຶ່ງແຊບເດີ. ນ້ອງ ມາ ໜຶ່ງກິນເຂົ້າ ເວລີ ໜຶ່ງກິນເຂົ້າ. ຮະ? ຜູ້ໃດ? ນ້ອງຫຼ້ານັ່ງນີ້. ນັ່ງ. ເຈັບຄໍແຮງ. ອີຫຍັງ? ມາກິນເຂົ້າ. ບໍ່ນຳບໍ່? ບໍ່. Nia. Nia. Po ແປວ່າຫຍັງ? ແປວ່າຍ່າ. ຍ່າຫວາ? ໂດຍ. ມາກິນເຂົ້າໜຶ່ງ. ມາເອີ້ນ FC ກິນເຂົ້າ. ເອີ້ນ FC ກິນເຂົ້ານຳເດ້. ໂດຍ. ມາກິນເຂົ້າ. ມາເດີພີ່ນ້ອງ ກິນເຂົ້າເດີຊິ. ມາເດີພີ່ນ້ອງ ກິນເຂົ້ານຳກັນ. ກິນເຂົ້າແຊບໆກັບນ້ອງຫຼ້າຊິເນາະ. ໂດຍ. ໄປລ້າງມືກ່ອນພີ່ນ້ອງເນາະ. ເມື່ອກີ້ບ່າວນຶກກໍໄດ້ກິນເຂົ້າປຽກແລ້ວພີ່ນ້ອງເນາະ ແຕ່ວ່ານ້ອງຫຼ້າບັງຄັບໃຫ້ເຮົາກິນເຂົ້ານຳ ກິນເຂົ້າເຈົ້າວ່າຊັ້ນ. ກິນເຂົ້າເຈົ້າ. ອ້າຍນັ່ງຢູ່ໃສ? ພໍ່ເດ້? ພໍ່ພາສາມົ້ງວ່າຈັ່ງໃດ? ອີ. ຮະ? ອີ. ອີ. ໂດຍ. ອໍ ແມ່? ເນຍ ເນຍ ອັນເນຍນໍມໍນຳກັນ. ເນຍນໍມໍນຳກັນ. ກິນແລ້ວ ກິນນີ້ຂ້ອຍຍັງກຳລັງກິນນະ. ບໍ່ ກິນ ກິນ. ຮະ? ຂ້ອຍຢູ່ຕະຫຼາດກິນ. ເອົາ ຕົກລົງແລ້ວໃຜກິນຊັ້ນນະ ຕອນນີ້ນະ? ເນຍ ລະ ໃຜຊິກິນນຳຊັ້ນນະ? ເນຍ ລະ ລຸງຊົງ ນັ່ງນີ້ ນັ່ງນີ້ນຳກັນມາ. ລະ ລະ ມາ ບໍ່ອາຍມາ. ລະ ລະ ມາ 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 ແມ່ກໍນັ່ງ. ມາ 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 ບໍ່ອາຍມາ. ແມ່ຍ່າເດ້ບໍ່ມາກິນບໍ່? ເອີ ແມ່ຍ່າບໍ່ກິນ. ຍ່າກິນແຕ່ໂຕຈີ່ນະ. ອໍ ຈຽວ. ໂດຍ ຂໍໄປນີ້. ໂອ້ຍ ມາພີ່ນ້ອງແມ່ ພີ່ນ້ອງເນາະ ມາກິນເຂົ້ານຳນ້ອງຫຼ້າເດີເນາະ. ໂດຍ ມາກິນເຂົ້ານຳກັນ. ມາເບິ່ງມາໝໍ ພາເຂົ້ານ້ອງຫຼ້າກໍມີອັນນ້ຳເປົ່າໆ ພີ່ນ້ອງເນາະ ແລ້ວກໍມີຈານຕັກຂອງໃຜຂອງມັນບໍ? ແມ່ນ ແລ້ວກໍມີເຄື່ອງກາງຈະເປັນເຂົ້າຈາວເດີພີ່ນ້ອງເນາະ ຈາວ ແລ້ວກໍມີອັນຊີ້ນໝູຂົ້ວໃສ່ກັບຜັກພີ່ນ້ອງເນາະ ແລ້ວກໍມີຖ້ວຍແຈ່ວເນາະ. ກິນແບບນີ້ພີ່ນ້ອງເນາະ ແຊບໆເນາະ. ເອົາ ເລີ່ມເລີຍ ກິນເລີຍ. ໂດຍ ນ້ອງຫຼ້າເລີ່ມກ່ອນແລ້ວ. ນ້ອງຫຼ້າຢາກເຂົ້າແຮງເນາະ ຈັກໜ້ອຍກໍຊິໄປໂຮງຮຽນຕໍ່ແລ້ວ ນ້ອງຫຼ້າກໍໄດ້. ມື້ແລງໄປໂຮງຮຽນບໍ່? ໄປ. ໄປ. ແຕ່ວ່າຈັກໂມງໄປນະ? ອາຈານເພິ່ນກໍມາຮ່ວມຢູ່ ກໍຮ່ວມດອງນີ້ ແຕ່ກໍບໍ່ຮູ້ວ່າຊິເຂົ້າບໍ່. ເພາະເຂົາເຊີນອາຈານໄປຮ່ວມແລ້ວເນາະ. ໜ້າຈະບໍ່ໄດ້ ບໍ່ເຂົ້າຕິເນາະ. ໂດຍ. ນ້ຳນີ້ອ້າຍບໍ່ກິນເດ້. ບໍ່ກິນຫວາ? ບໍ່ກິນ. ເອົາ ໄປເບິ່ງກັນເລີຍເອົາ. ອ້າຍບໍ່ລຶ້ງເດ້. ນ້ອງຫຼ້າເດ້ ແຕ່ບໍ່ມີນ້ຳເລີຍ ຄືນບໍ່ໄດ້ຕິ. ກິນເຂົ້າກັບແຈ່ວ. ແລ້ວຊ່ວງນີ້ຈະກິນນ້ຳ. ກິນແມ່ເອີຍລີ ມາກິນນຳກັນ. ແຊບ. ຕັກຊິມນຳ. ດີນະ. ເອົ້າ ແມ່ນ້ອງຫຼ້າອີ່ມແລ້ວ. ແມ່ນ້ອງຫຼ້າ. ເອົ້າ ຊອກຫຍັງ? ບໍ່ເອົານັ້ນມາແມ ຕົວສຽບໃສ່ອັນກົ້ນໂທລະສັບ ລອງຈັບເອົາເບິ່ງຊິ. ແມ່ຍ່າກິນເຂົ້າແມ່ລູກນີ້ ບອກໃຫ້ສາວລີກິນເຂົ້ານຳ. ກິນນຳຈັກກຳກ່ອນ. ເອົາກິນເບິ່ງດູ. ມາ ມາ ເອົາ ກິນນຳ ສາວລີ ເອົາກິນເບິ່ງດູ. ແມ່ນ້ອງຫຼ້າອີ່ມແລ້ວຫວາ? ແມ່ອີ່ມແລ້ວ. ຮະ? ແມ່ນ້ອງຫຼ້າເປັນຊົນເຜົ່າໄປ ແຕ່ວ່າພາສາໄປບໍ່ໄດ້. ແມ່ນ. ຢູ່ນຳຄົນມົ້ງຕັ້ງແຕ່ນ້ອຍເນາະ. ແມ່ນ. ບໍ່ຮູ້ຈັກຄຳເລີຍແມ່ນບໍ່? ພາສາໄປນີ້ບໍ່ຮູ້ຈັກຄຳເລີຍນະ ປາກບໍ່ໄດ້. ປອງຊາ ຮູ້ຢູ່. ກິນເຂົ້າ. ອອກ ອອກແມ່ນຫຍັງຮູ້ບໍ່? ເວົ້າເປັນພາສາມົ້ງດູ. ຮະ? ກິນນ້ຳ. ແມ່ນແລ້ວ. ເຮົາເດ້. ໂອດ ໂອດ. ຊວະ ຊວະ. ອ້າວ ແມ່ກໍຮູ້. ຊິອອລ ຊິອອລ ຮູ້ບໍ່? ຊິອອລ ບໍ່ຮູ້. ໝໍ້ ໝໍ້ນະ. ແມ່ນ້ອງຫຼ້າກໍຮູ້ບາງຄຳເນາະ. ຊວະ. ແຊບ. ບໍ່ຮູ້ລົດຊາດເລີຍເນາະ. ຮະ? ເປັນ ແມ່ນ ບໍ່ຮູ້ກິນຫຍັງເລີຍ ແບບຕັນດັງພີ່ນ້ອງເນາະ. ກິນມັນອີ່ມແລ້ວ. ອີ່ມແລ້ວເດ້ນີ້. ກິນເຂົ້າບໍ່ແຊບ ແມ່ນ້ອງຫຼ້າບໍ່ກິນເຂົ້ານຳ. ເອົານ້ຳບໍ່? ຄັບ. ມື້ແລງໄປໂຮງຮຽນຕໍ່ເນາະ. ໄປ. ຄັນອາຈານບໍ່ໄປງານດອງເຂົາກໍໄປເນາະ. ຮຽນວິຊາຫຍັງຕອນແລງ? ຕອນແລງນະ ພະລະ ລອງພະລະ. ພະລະ. ໂດຍ. ຕັ້ງໃຈຮຽນ ໄດ້ທີໜຶ່ງ. ໂດຍ ໄດ້ໜຶ່ງບໍ່? ໄດ້. ໄດ້ຢູ່. ໄດ້. ຕ້ອງໄດ້ທີໜຶ່ງບໍ່? ເດືອນ 9 ໄດ້ທີໜຶ່ງ ເດືອນ 10 ໄດ້ທີໜຶ່ງ ເດືອນ 11 ກໍໄດ້ທີໜຶ່ງ. ໂອ້ ເອົ້າ ສະແດງວ່າເຮົາກຳລັງນັ່ງລົມນັ່ງຄຸຍກັບນັກຮຽນເກັ່ງຕົວນີ້. ໄດ້ໝາກ 10 10 10 ຕິ? ນັກຮຽນອ່ອນ. ແນ່ນອນ ວ່າແລ້ວນະເນາະ. ຄົນທີ່ເວົ້າເກັ່ງສະຫຼາດນີ້ຕ້ອງຮຽນເກັ່ງເນາະ. ເນາະ ນ້ອງຫຼ້າໄດ້ທີໜຶ່ງທຸກເດືອນນະພີ່ນ້ອງ. ໄດ້ 3 ເດືອນບໍ່? ແມ່ນ. 3 ເດືອນຕິດອັນດັບໜຶ່ງທຸກເດືອນນະພີ່ນ້ອງເນາະ. ວິຊາຫຍັງທີ່ນ້ອງຖະໜັດທີ່ສຸດ? ວິຊາ ເກັ່ງທີ່ສຸດນະ? ຮະ? ວິຊາຫຍັງ? ຈະຮຽນເປັນຟີຊິກ ແລ້ວກະ ຟີຊິກ. ໂດຍ. ໂອ້ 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 ເກັ່ງຟີຊິກເນາະ. ແຕ່ກີ້ອ້າຍກໍເຄີຍໄປເສັງນັກຮຽນເກັ່ງຟີຊິກ. ໄດ້ແຕ່ລາງວັນຊົມເຊີຍ ບໍ່ຕິດອັນດັບຊ້ຳ. ບໍ່ຕິດທີໜຶ່ງ ທີສອງ ທີສາມຊ້ຳ ໄດ້ແຕ່ລາງວັນຊົມເຊີຍ. ບ່າວນຶກກໍປຶກໆ ພີ່ນ້ອງ ຕອນໄປເສັງມາຮຽນເກັ່ງຟີຊິກນີ້ລະ ອອກແບບຂໍ້ງ່າຍໆນະ. ແບບຕອນນັ້ນທຳມືຕຶບ ບໍ່ຮູ້ຫຍັງເລີຍ ແບບບໍ່ມີຜູ້ໃດໄປແລ້ວນະ. ສາຍນີ້ນະ ຜູ້ໃດກໍຍອມແລ້ວບໍ່ໄປ. ອາຈານກໍບັງຄັບໃຫ້ບ່າວນຶກໄປ ບ່າວນຶກບໍ່ຮູ້ອີໂນ່ນອີນີ້ຫຍັງ ບັງຄັບບ່າວນຶກໄປເສັງນັກຮຽນເກັ່ງສາຍຟີຊິກ. ພີ່ນ້ອງເນາະ ບ່າວນຶກກໍໄປກໍໄປ ເອົ້າ ບຳລຸງກໍຍັງບໍ່ເຂົ້າໃຈແລ້ວ. ອ້າຍນຶກບໍ່ກິນຫວາ? ກິນໃຫ້ອີ່ມເລີຍໄໝ? ອີ່ມແລ້ວ ໄດ້ແລ້ວ. ອີ່ມແລ້ວ. ໄປພີ່ນ້ອງເນາະ ໄປເສັງບໍ່ໄດ້ ໄດ້ແຕ່ລາງວັນຊົມເຊີຍ ບໍ່ໄດ້ທີໜຶ່ງ ທີສອງ ທີສາມນຳເຂົາຊ້ຳເນາະ. ແມ່ນແຫຼະ. ຕອນນັ້ນອາຈານເວົ້າ ນ້ອງກໍວ່າ ເຮີ້ຍ ບໍ່ໄປແຫຼະ ຢ້ານບໍ່ຕິດລະດັບ. ອາຈານວ່າ ເອົ້າ ບໍ່ໄດ້ກໍໄປ ໄປໃຫ້ມັນແລ້ວໄປ ແລ້ວກໍໄປຊື່ ໆ. ຢູ່ຫ້ອງນ້ອງຫຼ້າມີຈັກຄົນຊັ້ນນະ? 10 ປາຍຊື່ ໆ. ອໍ 10 ປາຍຄົນຊື່? ໂດຍ. ວ່າບໍ່ມີຄົນເຂົ້າ ເຂົາອອກເບິດແລ້ວ ຜູ້ເອົາ ອອກເອົາຜົວເອົາເມຍເນາະ. ໂດຍ ອອກເບິດແລ້ວ. ໂອເຄ ເອົາມ້ຽນກ່ອນກໍໄດ້. ບໍ່ມີ ເອົາຫຍັງມາປົກໄວ້ບໍ່? ມີປົກໄວ້ນະ ບໍ່ມີຄົນກິນ. ບໍ່ມີອັນປົກຫວາ? ມ້ຽນເລີຍ. ເອົາມ້ຽນເລີຍ. ໂດຍ ໂອເຄ ໄດ້ມ້ຽນພາເຂົ້າກ່ອນ. ນ້ອງຫຼ້າເປັນນັກຮຽນເກັ່ງເດ້ພີ່ນ້ອງ ໄດ້ທີໜຶ່ງ 3 ເດືອນແລ້ວວ່າຊັ້ນ. ໄຄຄືນ້ອງປາເຢັງເລີຍ. ນ້ອງປາຍົງໄດ້ 40 ປາຍ. ຢູ່ ມ.4 ນ້ອງຫຼ້າຢູ່ ມ.6. ປະມານຈັກມື້ເຂົາຈຶ່ງມາ ອັນອ້າຍນະ ມາແຕ່ປ່ານະ? ອ້າຍນະ ຈັກເຕັມ 2-3 ມື້ຄ່ອຍມາເດ. ເຂົາຈະໄປແຕ່ມື້ວານນີ້ຊື່ໆ ເພາະອ້າຍເພິ່ນມັນຈະມາໄປໂລະນະ. ຈະໄປຕະຫຼອດ. ເອົາມີດບໍ່ໄດ້ລ້າງບໍ່? ເຮັດຈັ່ງຊີ້ຫວາ? ຢາກໃຫ້ເຮັດຫ້ອງນ້ຳນີ້ໃຫ້ມັນແລ້ວກ່ອນອັນບຸນນະ. ບຸນກິນຈຽງ. ໂດຍ. ຊົນເຜົ່າມົ້ງນະ ແຕ່ບໍ່ຮູ້ວ່າມັນຊິທັນແລ້ວຢູ່ບໍ່ເນາະ. ຍັງແຕ່ ບຸນກິນຈຽງນີ້ຊິໄດ້ມາຖ່າຍຜູ້ສາວມົ້ງແລ້ວພີ່ນ້ອງເນາະ. ໂອ້ຍ ບໍ່ຮອດ 10 ມື້ແລ້ວ. ມື້ນີ້ກໍ ມື້ນີ້ກໍວັນທີ 11 ແລ້ວເດ້ ເນາະ. ໂອ້ ຍັງແຕ່ 8 ມື້ 8 ມື້ ມັນແລ້ວທີນີ້ ເພາະວ່າວັນທີ 19 ເລີຍ ເຂົາຈະເອີ້ນຂວັນເຮືອນເດ້ ແບບວ່າ ເອົ້າ ບໍ່ທັນແລ້ວກໍບໍ່ເປັນຫຍັງຊັ້ນນະ. ໂດຍ. ບໍ່ມີພີ່ນ້ອງຢູ່ທາງອື່ນ ຢູ່ໃກ້ມາຢາມບໍ່? ມີກັບເອື້ອຍເພິ່ນຊື່ໆ ເອື້ອຍທີ່ພວກເອົາ ເອື້ອຍນາງຕັ້ງ ເອື້ອຍຜູ້ທີ່ອອກໄປເອົາຜົວ. ເຊົາແລ້ວບໍ່? ອອກໄປນອກກໍໄດ້ນ້ອງລະ. ອອກໄປນອກ. ໂດຍ. ນ້ອງ ດຽວນ້ອງກິນນ້ຳແລ້ວຫວາ? ກິນນ້ຳ. ກິນນ້ຳແລ້ວນະ? ກິນແລ້ວ. ກິນແລ້ວ. ໂດຍ. ລົດໃຫຍ່ເຂົ້າມາແລ້ວບໍ່? ຫຶ? ລົດໃຫຍ່ເຂົາຕັ້ງອິດນະ. ໂອ້ ຝົນຍັງຕົກຢູ່ເດ້. ຕົວນີ້ບໍ່ເທົ່າໃດກໍ ອັນນີ້ຫີນໃນເຄື່ອງລົດ. ເຄື່ອງລົດ. ເພາະວ່າມີແຕ່ເທພື້ນຊື່ໆ ກັບກໍ່ຄານໜ້ອຍໜຶ່ງ. ກໍ່ຄານນີ້ເຮັດຈັ່ງໃດ? ໂອ້ ຝົນຕົກເລີຍນ້ອງລະ ຢູ່ນີ້ ຢູ່ບ່ອນນີ້ ຝົນຕົກຢູ່ ໄດ້ບໍ່? ນ້ອງລະດິນບໍ່ໄດ້ໂອ້ເນາະ. ຢູ່ບ່ອນແຈ້ງໆ ແດ່ຈັກໜ້ອຍໄດ້ພີ່ນ້ອງເນາະ. ບໍ່ຄັນຮົ່ມມາ ເອົາຄັນຮົ່ມມາໄດ້ບໍ່ນ້ອງລະ? ຄັນຮົ່ມນະ. ຢູ່ແບບຢູ່ບ່ອນແຈ້ງໆ ຈັກໜ້ອຍ ໃຫ້ເຂົາເຫັນອັນນັ້ນ. ອັນນີ້ກໍໄດ້. ມັນມືດຕິບໍ່? ແມ່ຢືນລວມກັນຢູ່ນີ້ນະ. ໂອ້ ນ້ອງລາສູງບໍ່? ບໍ່ ນ້ອງລາເຕ້ຍ. ປັ້ນໃຫ້ຮູ້. ຮະ? ປັ້ນໃຫ້ ແຈ້ງບໍ່? ເອີ ງາມເລີຍ. ຢູ່ນີ້ແຈ້ງຢູ່. ນ້ອງຫຼ້າຂາວຄືເຈຍເລີຍບັດນີ້. ແມ່ນ. ນ້ອງຫຼ້າຢູ່ທາງນີ້ກໍໄດ້. ໂດຍ. ເຫັນນ້ອງຫຼ້າຫຼາຍໆກໍໄດ້. ອ້າຍແທ້ເຂົາບໍ່ເບິ່ງແລ້ວ ເຂົາເບິ່ງຫຼາຍແລ້ວ. ເບິ່ງຫຼາຍກໍເຫັນຫຍັງ ເບິ່ງແຫຼະ. ຕົກຢູ່ໜ້ອຍໜຶ່ງເນາະ ຫີນນີ້ແມ່ນເຄິ່ງລົດ. ໂດຍ ລົດໜຶ່ງແມ່ນ 800,000 ຕິ 850,000 ເດ້. ຄັນເຂົາມາສົ່ງໄກນີ້ກໍເຂົາໄລ່ລາຄາໜຶ່ງ 850,000 ຄັນບໍ່ໄກກໍ 800,000 ກີບຫັ້ນນະ. ແຕ່ອັນນີ້ກໍປະມານ 425,000 ກີບ. ໂດຍ. ແມ່ນ ແຕ່ວ່າຊາຍນີ້ແມ່ນລົດໜຶ່ງ. ລົດໜຶ່ງເຫຼື ອ? ແມ່ນ ຊາຍນີ້ລົດໜຶ່ງ ຫີນນີ້ເຄິ່ງລົດ. ຊາຍນີ້ແມ່ນ 850,000. ໝົດກໍລ້ານປາຍແລ້ວເນາະ. ແມ່ນ. ແລ້ວຍັງຕົວນັ້ນອີກເນາະ ສັງກະສີ ເປັນທໍ່ອີ່ຫຍັງພີ່ນ້ອງເນາະ ເຫຼັກຕະປູເດ້ ແລ້ວກໍກາວເດ້ ກາວຕິດອັນຂໍ້ຕໍ່ຂໍ້ງໍຫັ້ນນະ. ເບິ່ງ ໝົດໄປ ຍັງບໍ່ໄດ້ຄົບເທື່ອພີ່ນ້ອງເນາະ ໝົດໄປຫຼາຍລ້ານເຕີບ ໝົດ 3,064,000 ກີບແລ້ວ. ອັນນີ້ແມ່ນບິນພີ່ນ້ອງເນາະ ບິນທີ່ໄປເອົາອັນຊາຍ ເອົາຫີນ ເອົາປູນ ເອົາສັງກະສີເມື່ອກີ້ພີ່ນ້ອງເນາະ. ນີ້ໝົດໄປ ພໍດີ 5,000 ກວ່າບາດເນາະ ຖ້າເປັນເງິນໄທພີ່ນ້ອງເນາະ 5,000 ກວ່າບາດແລ້ວ. ນີ້ 3,064,000 ກີບພີ່ນ້ອງເນາະ. ອັນນີ້ຈະເປັນລາຍການພີ່ນ້ອງເນາະ. ຊາຍແມ່ນລົດໜຶ່ງນີ້ ລົດໜຶ່ງແມ່ນ 850,000 ກີບເນາະ. ຫີນເຄິ່ງລົດແມ່ນ 425,000 ກີບ. ສັງກະສີ 12 ຟຸດ ເຈັດແຜ່ນເນາະ. ນີ້ລວມເນາະ ທັງເຈັດແຜ່ນແມ່ນ 490,000 ກີບ. ແລ້ວກໍມີທໍ່ລອຍຫັ້ນ 2 ແມັດພີ່ນ້ອງເນາະ 90,000 ກີບ. ຕໍ່ມາກໍແມ່ນ ອີ່ຫຍັງກ່ອນ ຕະປູ ຕະປູໝວກ ຕະປູໝວກຫ້າກັບພີ່ນ້ອງເນາະ ລາຄາລວມນີ້ແມ່ນ 75,000 ກີບ. ນີ້ ອັນນີ້ຂໍ້ງໍນີ້ແມ່ນໜຶ່ງອັນເນາະ ແມ່ນ 80,000 ກີບ. ອັນນີ້ກາວຕິດທໍ່ນັ້ນໜຶ່ງອັນແມ່ນ 15,000 ກີບ. ແລ້ວກໍປູນເທນັ້ນສາມເປົາ ຫຼືວ່າສາມສອບພີ່ນ້ອງເນາະ 294,000 ກີບ. ແລ້ວກໍປູນກໍ່ ປູນກໍ່ແມ່ນຫ້າກະສອບ ຫ້າສອບ ໃນລາຄານີ້ລວມ 475,000 ກີບເນາະ. ນີ້ປອກທໍ່ທຳມະດາໜຶ່ງອັນແມ່ນເນາະ ໂຕອັນນັ້ນເຂົາບໍ່ ໂຖສ້ວມພີ່ນ້ອງ ອັນນີ້ເນາະ. ສ້ວມແລ້ວເຂົາເປັນ ເຂົາໄລ່ບລັອກເນາະ. ບໍ່ ເຂົາຂຽນຜິດ. ໜ້າຈະແມ່ນຕິ ເອີ້ນບໍ່ຄືກັນພີ່ນ້ອງເນາະ. ບໍ່ນຶກເອີ້ນແຕ່ໂຖສ້ວມພີ່ນ້ອງເນາະ ໂຖສ້ວມແມ່ນໜຶ່ງອັນເນາະ ໃນລາຄາ 270,000 ກີບເນາະ. ລວມທັງໝົດນີ້ແມ່ນ ມື້ນີ້ແມ່ນ 3,064,000 ກີບພີ່ນ້ອງເນາະ. ແຕ່ກະຍັງບໍ່ທັນໄດ້ທໍ່ເທື່ອເນາະ ຍັງວົງສ້ວມ ແລ້ວກະເສົາປູນທັງສີ່ຕົ້ນພີ່ນ້ອງເນາະ ສີ່ຕົ້ນ ແລ້ວກະອີ່ຫຍັງແດ່ ອິດພີ່ນ້ອງເນາະ ອິດບລັອກເນາະ ເອີ້ນອິດບລັອກບໍ່ ອິດນະ ດິນບລັອກກ່ອນເນາະ ບໍ່ແມ່ນດິນເດ້ ອິດ ໂອ້ ເອີ້ນອິດບລັອກ. ເງິນໝົດແລ້ວ ບັດນີ້ໃຫ້ນ້ອງຫຼ້າຈ່າຍ. ໄດ້ ນ້ອງຫຼ້າໄປຮັບຈ້າງ. ໂດຍ. ຕອນນີ້ເຮົາກະຖ້າລົດເຂົາຕ່າງອິດບລັອກມາພີ່ນ້ອງເນາະ ຍັງບໍ່ທັນມາຮອດເທື່ອ. ດິນບລັອກນີ້ກໍເອົາ 350 ກ້ອນກ່ອນ 350 ກ້ອນກ່ອນ ເບິ່ງວ່າມັນຊິພໍຫຼືບໍ່ພໍ ຈຶ່ງຄ່ອຍວ່າກັນໃໝ່ເນາະ. ມາແລ້ວ ອິດບລັອກເນາະ. ຈັກຊິໄວ້ໃສເນາະ ນ້ອງຫຼ້າ. ໄວ້ໄດ້ ໄວ້ນີ້ກໍໄດ້ ປູເນາະ ໄດ້ປູບໍ່? ຮະ? ໄດ້ປູບໍ່? ປູແລ້ວຄ່ອຍເຊົ່ານະ ປູກໍໄດ້ ປູກໍໄດ້. ນີ້ເອົາອ້ອຍຖິ້ມກ່ອນ ເອົາອ້ອຍໄວ້ກ່ອນ. ມາຜູ້ດຽວຫວາ? ສອງຄົນ. ຄືຊິມ່ວນເນາະ ໄວລຸ້ນຮ້ອງເພງ ຟັງເພງ ຕຶງຕັງ. ປັນຫຼາຍແທ້ ໄປທາງນັ້ນນະ ໄປທາງນັ້ນກ່ອນບໍ່? ອໍ ໄດ້ຍົກໃສ່ເຂົ້າແລ້ວ ຮະ ບໍ່ຢູ່ຫວາ? ອ້າຍ ຢ່າລະ ບໍ່ໄດ້ຍໍຕາ ໃຫ້ກັບບ້ອງສາ ໃຫ້ກັບຮ້ານເທື່ອລະໃຈເນາະ. ໄປບອກອ້າຍນ້ອງລາມາ ຄົນ ນີ້ ໃຫ້ກັບຈິລາຮ້ານເທື່ອລະໃຈເນາະ. ມີບໍ່? ຢູ່. ຈ້າມາຈ້າປານລະລະລົດຕໍ່. ມາ ບໍ່ມີຄົນຍົກຊ່ວຍຈຳເປັນ ເຮົາໄດ້ຍົກນຳເຂົາ. ປ້າ ຄືວ່າຫຼາຍຫວາ? ປ້ອງ 300 ປ້ອງ ເອົາໃຫ້ນະ ໃຫ້ກ່ອນນະ ໃຫ້ ບອກແລ້ວ ໃຫ້ກ່ອນ ເອົາແລ້ວ ເອົາແລ້ວ. ຫຼາຍຕິບໍ່? ມາ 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 ກ້າມໃຫຍ່ນະ ມາ. ໂອ້ ອັນນີ້ເຈັບແອວຢູ່ໜ້ອຍໜຶ່ງ. ເອົາເຮັດກໍໄດ້ອະ. ນ້ອງລາຊິຍົກຫວາ? ຍົກຊ່ວຍນີ້ ໄດ້ຢູ່ຫວາ? ເອົາລອງເບິ່ງດູ. ນ້ອງລາຍົກອັນດຽວເດີ ກ້ອນດຽວເດີ ໄດ້ບໍ່? ເອົາ ທ່ອນນີ້ກໍຍົກໄດ້ບໍ່? ຮະ ນ້ອງລາ ເອົ້າ ເອົາສອງກ້ອນແລ້ວຫວານ້ອງລາ? ກ້ອນດຽວກໍໄດ້ ນ້ອງລາ. ໂອ້ ກ້າມໃຫຍ່ພີ່ນ້ອງ. ຫ້ອງນ້ຳ ອັນນີ້ນະ ຫ້ອງນ້ຳ ຫ້ອງນ້ຳ. ເຊະ ເຊະ ໂອ້ຍ ມາກັບບຸນເນາະ. ເອົາ ເຮັດຈັ່ງນີ້ເລີຍຫວານ້ອງລາ? ເອົາ ໄດ້ບໍ່? ຄືຫຼາຍເນາະ ມັນເກີນແລ້ວທີ່ນີ້. ຫຼາຍພຸ້ນລະເດ້. ເອົາເຮັດເຮືອນເອົາ ເຫຼືອ ເຮັດເຮືອນເອົາເນາະ ກໍ່ເຮືອນເອົາ. ໄດ້ບໍ່? ໄດ້ບໍ່? ໂອລາບໍ່ປິ່ນ ອັນນີ້ກ່ອນ ດຽວນະ. ຫຼາຍເດ້ ນ້ອງລາເອີຍ ເຮັດເຮືອນນຳແລ້ວນີ້. ກິນບໍ່ ຖາມເບິ່ງດູ. ໃຫ້ກິນອ້ອຍບໍ່? ອ້ອຍ ເອົາໄປກິນໄປ ໃຫ້ ເອີ ໃຫ້ ຂໍເຕືອ ຈັບໃຫ້ ພໍ່ ເອົາຈັບໃຫ້ເຂົາ ໃສ່ລົດໄປເລີຍ. ຊິປະອົວກະ ອັນນີ້ແມ່ນຄ່າຕ່າງພີ່ນ້ອງເນາະ. ຈັກໜ້ອຍເຮົາຈຶ່ງໄປຈ່າຍໂຕນີ້ເນາະ. ຄ່າຕ່າງ ແມ່ນ ກິນບໍ່ກິນກໍໃສ່ລົດໄປກ່ອນ ເອົາໄວ້ໃຫ້ກິນ ກິນບໍ່ກິນກໍເອົາໄປກ່ອນ. ເທົ່າໃດກໍ 350,000 ພີ່ນ້ອງເນາະ. ມີເງິນໜ້ອຍ ມີເງິນໜ້ອຍບໍ່? ບໍ່ມີກໍ ເອົາລ້ານໜຶ່ງ ດຽວເບິ່ງກ່ອນ ຢ່າ ບໍ່ເປັນຫຍັງລະລິ ຄ່າຍົກຈ້ະ 400,000 ເລີຍ ບໍ່ເປັນຫຍັງເນາະ. ມີແຕ່ສອງບ່າວນີ້ຍົກພີ່ນ້ອງເນາະ ເມື່ອຍເດ້ເນາະ. ໂອເຄ ລະ ໂອເຄ ນ້ອງຫຼ້າ ໄດ້ແລ້ວ ນ້ອງຫຼ້າ. ໂອເຄ ໂອເຄ ດຽວໂທບອກ ໄດ້ແລ້ວ. ອ້າວ ເຂົາ ອັນນີ້ແມ່ນລົດເຂົາມາສົ່ງຊື່ໆ ພີ່ນ້ອງເນາະ ແຕ່ບໍ່ແມ່ນເຈົ້າຂອງ ເຈົ້າຂອງອິດນີ້ ແມ່ນເຈົ້າຂອງອິດນີ້. ເຈົ້າຂອງອິດນີ້ແທ້ ເພິ່ນບໍ່ມີລົດສົ່ງພີ່ນ້ອງເນາະ ກໍເລີຍຢືມລົດເຂົາເຈົ້ານີ້ມາສົ່ງໃຫ້ເນາະ. ແລ້ວບໍ່ມີໃຜຍົກຊ່ວຍຫັ້ນນະ ກໍເລີຍ ອັນສອງບ່າວນີ້ຍົກພີ່ນ້ອງເນາະ. ກໍເລີຍໃຫ້ຄ່າເຂົາຍົກເນາະ 50,000 ກີບພີ່ນ້ອງເນາະ ຜູ້ລະ 25,000 ກີບ. ໂອ້ ໄດ້ເຮັດເຮືອນນຳແດ່ແລ້ວນີ້ ນັ້ນຫຼາຍເນາະ. ໃຈນຳລະ ໂອ້ ພໍ່ຕາດຶງແລ້ວ. ພໍ່ດີໃຈແຮງ. ພໍ່ດີໃຈສຸດແລ້ວ. ດີໃຈນຳ 300 ປາຍ ຢ້ານບໍ່ພໍພີ່ນ້ອງເນາະ. 300 300 ກ້ອນນີ້ 350 350 ນີ້. ຄັນເຫຼືອແລ້ວກໍເບິ່ງ ເຮັດ ເອົາໄວ້ເຮັດເຮືອນກໍໄດ້. ກໍລອງເບິ່ງກ່ອນ ຄັນເຮັດຂະໜາດໃຫຍ່ມັນອາດຈະບໍ່ພໍເດ້. ຄັນເຮັດ 300 ຂອງນ້ອງອັນພໍດີ ຂອງນ້ອງມັນ 300 ປາຍ ກໍ 200 ປາຍ 300 ປາຍ 300 ນະ. 300 300 ປາຍ. ໄປຕັດເຄື່ອງອີ່ຫຍັງຕ່າງໆແດ່ພີ່ນ້ອງເນາະ. ຄ່າອິດນີ້ຍັງບໍ່ໄດ້ເອົາໃຫ້ເທື່ອພີ່ນ້ອງເນາະ. ກ້ອນໜຶ່ງແມ່ນເທົ່າໃດ? ກ້ອນ 4,000 ເນາະ ກ້ອນ 4,000. 350 ຄູນ 4 ອອກເທົ່າໃດ? ບໍ່ ອັນນີ້ນະ 350 ກ້ອນ ຄູນ 350 4,000 ໂດ. 350 ກ້ອນ. ແມ່ນ 350 ກ້ອນ ຄູນ 4,000 1,400,000. 1,400,000 1,400,000 ຍັງບໍ່ໄດ້ເອົາໃຫ້ເທື່ອພີ່ນ້ອງເນາະ. ຈັກໜ້ອຍເຮົາກັບບ້ານກ່ອນເນາະ ມານຶກກັບບ້ານກ່ອນ ຈຶ່ງຈະແວະຫາເຂົາພີ່ນ້ອງເນາະ. ເມື່ອກີ້ນີ້ແມ່ນແຕ່ເອົາໃຫ້ຄ່າເພິ່ນມາສົ່ງຊື່ໆເນາະ. ຄ່າຕ່າງ 300,000 ປາຍ. ແມ່ນ 300,000 ປາຍ 350,000 ແຕ່ວ່າເຂົາຍົກຊ່ວຍເນາະ. ກໍເລີຍເອົາໃຫ້ 400,000 ຊະເນາະ. ຕອນນີ້ກໍມີແຕ່ຍັງເສົາ ສີ່ເສົາພີ່ນ້ອງ ກັບທໍ່ເນາະ ທໍ່ຫົກທໍ່. ເມື່ອຍບໍ່ນ້ອງລະ? ຍົກອັນນີ້ເມື່ອກີ້ເມື່ອຍບໍ່? ໜັກຢູ່ກໍ. ເມື່ອຍບໍ່? ເມື່ອຍ ເມື່ອຍ ເມື່ອຍຢູ່ເນາະ. ນ້ອງລະຊິກຽມໄປໂຮງຮຽນແລ້ວພີ່ນ້ອງເນາະ. ຢ່າມັນລົມໃສ່ເດັກນ້ອຍເດ້. ໂອ້ ຫຼາຍເຕີບພີ່ນ້ອງເນາະ. ຢູ່ທາງນີ້ ເຫັນເບິດ. ຍັງທໍ່ນີ້ແບບ ເມື່ອກີ້ກໍເອົາເບີໃຫ້ເຂົາແລ້ວ ໃຫ້ເຂົາໂທມາ ແຕ່ວ່າແມ່ນຍັງທໍ່ກັບເສົາ. ເຂົາຈະສົ່ງໄປໃຫ້ໝົດມື້ນີ້ເລີຍຕິ? ເຂົາຊິສົ່ງມື້ນີ້ແຫຼະ ແຕ່ວ່າເມື່ອກີ້ນີ້ເຂົາອັນນັ້ນ ຫົວໜ້າບໍ່ຢູ່ ຫົວໜ້າອັນເຈົ້າຂອງອັນທໍ່ກັບອັນເສົາຫັ້ນນະ. ບ່ອນດຽວກັນ ເຈົ້ານາຍບໍ່ຢູ່ ຫົວໜ້າບໍ່ຢູ່ ກໍເລີຍຍາກຢູ່. ຢ້ານຫົວໜ້າເຂົາໄປທ່ຽວ ບາງທີກໍອາດຈະມື້ອື່ນຕິບໍ ຄັນບໍ່ທັນ. ໂດຍ. ຄັນບໍ່ທັນມື້ນີ້ ມື້ອື່ນພີ່ນ້ອງເນາະ. ນ້ອງລາກໍຊິກຽມໄປໂຮງຮຽນແລ້ວພີ່ນ້ອງເນາະ. ຈັກຊິໄປບໍ່ໄປຮູ້ ບາງທີອາຈານນາຍຄູໄປຮ່ວມງານແຕ່ງງານເຂົາ ກໍບາງທີນ້ອງລາກໍບໍ່ໄດ້ໄປເນາະ. ໂດຍ. ບໍ່ມີອາຈານສອນເນາະ. ໂອເຄ ອ້າຍກັບກ່ອນເດີ. ໂດຍ. ດຽວອວຍພອນໃຫ້ຜູ້ໃຫຍ່ເພິ່ນກ່ອນ. ແຕ່ຍັງບໍ່ແລ້ວເທື່ອ ຍັງບໍ່ໄດ້ສົ່ງມາໝົດເທື່ອ. ນ້ອງລາຂໍອວຍພອນໃຫ້ຜູ້ໃຈດີໃຈບຸນ ໂດຍ ຈົ່ງຢູ່ດີມີສຸກ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໃຫ້ລ່ຳໆລວຍໆເດີ ຂໍໃຫ້ນາງຫຼ້າສ່ຳດີ ຂໍໃຫ້ກັບໄດ້ພະ ໂດຍ ລ່ຳເຖົ້າເດີ. ໂດຍ ສາທຸ ຍັງທໍ້ກັບເຊົ້າພີ່ນ້ອງເນາະ ບໍ່ຮູ້ວ່າຄັນເຂົາບໍ່ສົ່ງມື້ນີ້ກໍມື້ອື່ນພຸ້ນແຫຼະ. ໂອເຄພີ່ນ້ອງເນາະ ຂໍຂອບໃຈຂອບຄຸນຜູ້ໃຫຍ່ໃຈດີເພິ່ນເນາະ ຢູ່ທາງອາເມລິກາເນາະ ທີ່ຊ່ວຍເຫຼືອເຮັດຫ້ອງນ້ຳໃຫ້ນ້ອງຫຼ້າເນາະ. ບ່າວນຶກກໍຂໍອວຍພອນໃຫ້ຜູ້ໃຫຍ່ເພິ່ນຈົ່ງຢູ່ດີມີແຮງ ສຸຂະພາບແຂງແຮງເນາະ ໃຫ້ອາຍຸໝັ້ນຂວັນຍືນ ສາທຸ. ໂອເຄ ຢູ່ດີມີແຮງເບິດສູ່ສູ່ຄົນພີ່ນ້ອງເນາະ. ບ່າວນຶກກໍບໍ່ສະບາຍເດ້ເນາະ. ໄປພີ່ນ້ອງ.